ະບາຍດີ, ຂ້າພະເຈົ້າກູຣູໂອ. ມື້ນີ້ເຮົາຊິມາທົດສອບຄຳຖາມທີ່ຄົນລາວຂອງເຮົາມັກຕອບບໍ່ຖືກ. ຫົກຄຳຖາມທີ່ຄົນລາວມັກຕອບບໍ່ຖືກ. ທ່ານນັ້ນເປັນຄົນລາວທີ່ຕອບຄຳຖາມປະເພດນີ້ຖືກຫຼືບໍ່? ມາທົດສອບກັນເລີຍ. ຄຳຖາມທີໜຶ່ງ, ສາຍດ່ວນສາຍໃດທີ່ໃຫ້ບໍລິການໄວທີ່ສຸດ? ຂໍ້ໜຶ່ງ 1191, ຂໍ້ທີສອງ 1199, ຂໍ້ທີສາມ 1112. ຄຳຕອບທີ່ຖືກຕ້ອງນັ້ນກໍຄື 1112 ເພາະ 1112 ນັ້ນໃຫ້ຄວາມສຳຄັນປາກທ້ອງຂອງເຮົາຫຼາຍກວ່າຄວາມສຳຄັນຂອງຊີວິດຄົນອື່ນ, ຫຼາຍກວ່າຄວາມເດືອດຮ້ອນຂອງຜູ້ຄົນປະຊາຊົນ. 1112 ຫ່ວງປາກທ້ອງຂອງເຮົາ. ຄຳຖາມທີສອງ, ສິ່ງໃດໃນຕົວຢ່າງນີ້ເປັນຕາຢ້ານທີ່ສຸດ? ຂໍ້ໜຶ່ງ, ນັກເລງມາລັດຢູ່ໜ້າບ້ານ. ສອງ, ເມຍຈັບມີດຢືນຖ້າເຈົ້າຢູ່ໜ້າບ້ານ. ຂໍ້ທີສາມ, ຕຳຫຼວດຕັ້ງຈວຍຢູ່ຂ້າງທາງ. ຄຳຕອບທີ່ຖືກຕ້ອງນັ້ນກໍຄື ຂໍ້ສາມ, ຕຳຫຼວດຕັ້ງຈວຍຢູ່ຂ້າງທາງ. ວ່ອງໄວເໝືອນກັບສາຍລົມ, ຕາແຫຼມສຽບຄົມເໝືອນດັງຄົມມີດ. ສະກິວການອຳພາງໂຕນັ້ນເໜືອນິນຈາ. ຈາກໂຕະຂາຍລູກຊີ້ນທຳມະດາ ກາຍເປັນໂຕະເກັບເງິນໃນພິບຕາ. ຄຳຖາມທີສາມ, ສິ່ງໃດທີ່ເຮັດໃຫ້ຜູ້ຊາຍເປັນໄສ້ລົງຫຳ? ໜຶ່ງ, ບໍ່ໃສ່ສະລິບ. ສອງ, ກິນເຂົ້າແລ້ວເຕັ້ນໄປເຕັ້ນມາ. ສາມ, ຂີ່ລົດຢູ່ໃນປະເທດລາວ. ຄຳຕອບທີ່ຖືກຕ້ອງນັ້ນກໍຄືຂໍ້ສາມ, ຂີ່ລົດຢູ່ໃນປະເທດລາວ. ຄຳຖາມທີສີ່, ສິ່ງໃດໃນຫົວຂໍ້ຕໍ່ໄປນີ້ຊ້າທີ່ສຸດໃນໂລກ? ໜຶ່ງ, ໂຕສະລັອດ. ສອງ, ຖ້າແຟນແຕ່ງໜ້າໄປດອງ. ສາມ, ອິນເຕີເນັດປະເທດລາວ. ຄຳຕອບທີ່ຖືກຕ້ອງນັ້ນກໍຄື ສາມ, ອິນເຕີເນັດໃນປະເທດລາວ. ຮູ້ໆກັນຢູ່, ໄປເບິ່ງວິດີໂອເກົ່າ. ຄຳຖາມທີຫ້າ, ຄຳເວົ້າຄຳໃດຮິດທີ່ສຸດໃນປະເທດລາວ? ຂໍ້ທີໜຶ່ງ, ເຈີໄດ້ເດີ, ເຈີໄດ້ເດີ, ຄົນບໍ່ຫຼາຍດອກ. ເຈີໄດ້ເດີ, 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 ຄົນບໍ່ຫຼາຍດອກ. ຂໍ້ທີສອງ, ຄົນລາວເວົ້າກັນໄດ້. ຄົນລາວເວົ້າກັນໄດ້, ຄົນລາວເວົ້າກັນໄດ້ອ້າຍ, ຄົນລາວເວົ້າກັນໄດ້. ຂໍ້ທີສາມ, ກິນນ້ຳກິນໃນ. ກິນນ້ຳກິນໃນອ້າຍ. ຄຳຕອບທີ່ຖືກຕ້ອງນັ້ນຄືຂໍ້ທີສາມ. ກິນນ້ຳກິນໃນອ້າຍ, ກິນນ້ຳກິນໃນ. ໂອ້ຍ ປ່ອຍນ້ອງໄປຊະອ້າຍ. ຄຳຖາມຂໍ້ທີຫົກ, ຂໍ້ໃດໃນນີ້ບໍ່ມີຢູ່ຈິງໃນປະເທດລາວ? ໜຶ່ງ, ຫົນທາງສະອາດ. ສອງ, ການສຶກສາດີ. ສາມ, ຄໍຣັບຊັນ.